ໂດຍທີ່ບໍ່ມີສອນຢູ່ໃນຫ້ອງຮຽນເນາະ ກໍຄືຂໍ້ທີ 28 ແລະ 29 ຂອງການສອບເສັງຈົບ 3.7 ໃນສົກ 2022-2023 ວິຊາຄະນິດສາດເດີ. ຂໍ້ທີ 28 ວ່າ ຄ່າຂອງຂອບເຂດ x ກ້າວຫາ 0 ຂອງ 2 sin x ລົບ sin 2x ສ່ວນໃຫ້ກັບ x ກຳລັງ 3 ເທົ່າກັບຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ. ຄືເວລາເສັງມາ ແມ່ນໃຫ້ນ້ອງເອົາຂອບເຂດຕົວ x ກ້າວຫາ 0 ເອົາ 0 ໄປແທນໃສ່ບ່ອນ x ກ່ອນເນາະ. ເອົາ 0 ແທນໃສ່ນີ້ sin 0 ຈະເທົ່າ 0 ແມ່ນບໍ່? ແລະ sin 0 ກໍຈະເປັນ 0 ສ່ວນໃຫ້ກັບ 0 ແລະ ເຮົາຈະໄດ້ເປັນ 0 ສ່ວນ 0. ນ້ອງວ່າ ອາຈານ 0 ສ່ວນ 0 ແມ່ນກໍຈະອອກ 1 ແລ້ວມັນເອົາເປັນຂໍ້ 1 ໄປເລີຍເນາະ. ອັນນີ້ກໍຈະຂຶ້ນກັບນ້ອງໆຄິດໄປ, ແຕ່ວ່າສຳລັບ 0 ສ່ວນ 0 ນີ້ ເຮົາຈະເອີ້ນຕົວນີ້ວ່າບໍ່ກຳນົດເດີ. ບໍ່ກຳນົດ ເພາະວ່າມັນອາດຈະອອກເປັນ 0 ບໍ່, ອາດຈະອອກເປັນອະສົງໄຂບໍ່, ອາດຈະອອກເປັນ 1 ມີການທີ່ຈະອອກຫຼາຍຄ່າເນາະ, ກໍເລີຍບອກວ່າບໍ່ກຳນົດສຳລັບຄ່ານີ້. ແລະ ວິທີການໃນການແກ້ ແມ່ນໃຫ້ນ້ອງເອົາຜົນຕຳລາມາເຂົ້າເດີ, ຜົນຕຳລາມາເຂົ້າໄປຕາມແຕ່ລະຕົວເລີຍເນາະ. ຜົນຕຳລາຂອງ sin ແມ່ນບໍ່? ຈະເທົ່າກັບ cos ຂຽນເຂົ້າໄປ x ກ້າວຫາ 0 ເນາະ. ຜົນຕຳລາ sin ເທົ່າ cos ຈະໄດ້ 2 cos x ລົບໃຫ້ກັບເນາະ 2 ອອກມາຈະໄດ້ 2 ເນາະ cos 2x ເນາະ ແລະ ຜົນຕຳລາກ່ຽວກັບ x ກຳລັງ 3 ເປັນ 3x ກຳລັງ 2 ເນາະ ເທົ່າໄປຂອບເຂດ x ກ້າວຫາ 0 ຄືເກົ່າ. ແລະ ໃນຂະນະນີ້ນ້ອງລອງສັງເກດເບິ່ງ ຖ້າເອົາ 0 ໄປແທນໃສ່ກໍຈະໄດ້ເປັນ 0 ສ່ວນ 0 ຄືເກົ່າແມ່ນບໍ່? ສະນັ້ນເອົາຜົນຕຳລານີ້ເຂົ້າໄປອີກຂ້າງໜຶ່ງຕື່ມ ເຮົາກໍຈະໄດ້ເນາະ ຜົນຕຳລາຂອງ cos ເປັນລົບ sin ເດີ ຈະໄດ້ລົບ 2 sin x ແລະ ຈະໄດ້ລົບລົບເປັນບວກ 2 ຄູນ 2 ເປັນ 4 sin 2x ເນາະ ມາສ່ວນໃຫ້ກັບ 6x ເນາະ. ອັນນີ້ນ້ອງຈະມາໃສ່ສູດກ່ຽວກັບຕົວຂອບເຂດທີ່ວ່າ x ກ້າວຫາ 0 ຂອງ sin x ສ່ວນ x ເທົ່າ 1 ກໍໄດ້ເນາະ. ແຕ່ຄັນນ້ອງວ່າ ອາຈານ ນ້ອງບໍ່ຈື່ສູດເລີຍ ເຮັດຫຍັງຕໍ່? ແມ່ນຜົນຕຳລາເຂົ້າໄປອີກຂ້າງໜຶ່ງຕື່ມເດີ ຜົນຕຳລາເຂົ້າໄປຕື່ມ ນ້ອງກໍຈະໄດ້ເລີຍ ຂອບເຂດຂອງ x ກ້າວຫາ 0 ເນາະ ຂອງຜົນຕຳລາ sin ເປັນ cos ຈະໄດ້ເປັນ 2 cos x ແລະ 2 ຄູນ 4 ນີ້ເປັນ 8 ເນາະ ຈະເປັນ 8 cos x ນີ້ສ່ວນໃຫ້ກັບ 6 ແມ່ນບໍ່? ຈາກນີ້ແລ້ວນ້ອງເອົາຄ່າຂອງຂອບເຂດ x ກ້າວຫາ 0 ໄປແທນໃສ່ ຈະໄດ້ລົບ 2 ເນາະ ເພາະວ່າເວລານ້ອງໄປແທນໃສ່ນີ້ ອັນນີ້ຈະເປັນ cos 0 ແລະ cos 0 ອັນນີ້ເຮົາຈະໄດ້ເປັນ cos 2x ເນາະ ແລະ ນ້ອງກໍຈະເອົາ 0 ໄປແທນໃສ່ນີ້ 0 0 cos 0 ອອກ 1 cos 0 ອອກ 1 ສະແດງວ່າສອງຕົວນີ້ອອກ 1 ລະ ຍັງເຫຼືອແຕ່ລົບ 2 ບວກ 8 ເປັນ 6 ສ່ວນ 6 ເນາະ. ຄຳຕອບແມ່ນອອກ 1 ມາໝາຍເປັນຂໍ້ ຂ ໄຂ່ເນາະ. ນ້ອງວ່າ ອາຈານ ນ້ອງມາເດົາຢູ່ບ່ອນ 0 ສ່ວນ 0 ນີ້ອອກ 1 ເລີຍບໍ່? ມັນກໍຖືກຄືກັນ ນ້ອງເດົາຈັ່ງຊີ້ ຄືຈະມີບາງກໍລະນີທີ່ຖືກເນາະ ແຕ່ບໍ່ແນ່ນອນສະເໝີໄປເດີ. ໂອເຄ ແລ້ວໄປເບິ່ງຂໍ້ທີ 29 ເນາະ. ຂໍ້ທີ 29 ວ່າ ສົມຜົນຂອງພຽງທີ່ພັນເມັດ 0 2 ລົບ 4 3 0 ລົບ 5 ແລະ 1 3 ລົບ 1 ແມ່ນຂໍ້ໃດເນາະ? ຄຳຕອບແມ່ນ ກ ຂ ຄ ງ. ອັນນີ້ແມ່ນນ້ອງບໍ່ຈຳເປັນມາແກ້ ບໍ່ຈຳເປັນມາໃສ່ສູດອີ່ຫຍັງເລີຍເນາະ ພຽງແຕ່ນ້ອງໄປເລືອກຊັບເມັດຕົວນີ້ໄປແທນໃສ່ກັບແຕ່ລະສົມຜົນເນາະ ເບິ່ງວ່າຢູ່ໃນສົມຜົນໃດທີ່ມັນຕອບສະໜອງ ຕົວນັ້ນກໍຈະຖືກເດີ. ເຮົາລອງເອົາເມັດ 0 2 ລົບ 4 ໄປແທນເບິ່ງ 3 ຄູນ 0 ເນາະ ຈະເປັນ 0 4 ຄູນ 2 ເປັນ 8 ແລະ ເຮົາຈະໄດ້ລົບ 4 ເນາະ ເທົ່າກັບ 4 ຖືກແມ່ນບໍ່? ແລະ ເຮົາແທນດ້ວຍໂຕ ຂ ໄຂ່ ຈະໄດ້ 8 ຄູນ 0 ເປັນ 0 ແລະ 2 4 ເປັນ 8 ເນາະ. ຈາກນັ້ນ 4 7 ເປັນ 28 ສະນັ້ນມັນບໍ່ເທົ່າກັບລົບ 11 ເນາະ ຢູ່ໃນບ່ອນນີ້ ສະແດງວ່າຂໍ້ນີ້ຕັດອອກໄດ້ເລີຍເນາະ. ຕໍ່ມາຂໍ້ ຄ ຄວາຍ ແມ່ນ 0 ເນາະ 2 2 4 ລົບຄູນລົບ 4 ເປັນບວກ 4 ອອກ 8 ຖືກເນາະ. ອັນນີ້ເອົາໄວ້ກ່ອນ ຈະໄດ້ 0 ແມ່ນບໍ່? ແລະ ໄດ້ເປັນ 2 2 ເປັນ 4 ເປັນລົບ ລົບສີ່ເປັນບວກສີ່ ເທົ່າສູນ ຖືກ. ສະແດງວ່ານ້ອງເອົາເມັດທີໜຶ່ງໄປແມ່ນຖືກທັງສາມຂໍ້ລະ. ເອົາເມັດທີສອງໄປເນາະ ແມ່ນຈະໄດ້ສາມຄູນສາມເປັນເກົ້າ ບວກສີ່ຄູນສູນເປັນສູນ ລົບໃຫ້ກັບຫ້າເທົ່າສີ່ ຖືກແມ່ນບໍ່? ລອງແທນຢູ່ໃນຂໍ້ຄວາຍເບິ່ງ ເຮົາຈະໄດ້ສາມ ສອງຄູນສູນເປັນສູນເນາະ ແລະ ລົບ ລົບຫ້າເປັນບວກຫ້າ ເທົ່າກັບແປດ ຖືກແມ່ນບໍ່? ຕໍ່ມາຂໍ້ ງ ແມ່ນເຮົາຈະໄດ້ເນາະ ຄືເປັນສາມຫ້າ 15 ເນາະ ລົບສອງຄູນສູນເປັນສູນເນາະ ລົບມາຄູນລົບຫ້ານີ້ເປັນບວກຫ້າ ເຊິ່ງຈະບໍ່ເທົ່າສູນ ສະແດງວ່າຂໍ້ນີ້ຕັດອອກເນາະ. ແລ້ວຍັງເຫຼືອແຕ່ສອງຂໍ້ເນາະ ຄືນ້ອງໄປແທນຈັກຂໍ້ໃດຂໍ້ໜຶ່ງກໍໄດ້ ຂໍ້ ກ ເນາະ ໂດຍເອົາໂຕທີສາມໄປແທນໃສ່ ຈະໄດ້ສາມຄູນໜຶ່ງເປັນສາມເນາະ ແລະ ສາມຄູນສີ່ເປັນ 12 ເປັນລົບໜຶ່ງ ອັນນີ້ບໍ່ເທົ່າກັບສີ່ເນາະ ສະແດງວ່າຂໍ້ ກ ນີ້ບໍ່ແມ່ນ ມາໝາຍເປັນຂໍ້ ຄ ຄວາຍເລີຍເນາະ. ອັນນີ້ແມ່ນເປັນການແທນໂດຍວິທີການແກ້ໂຈດໂດຍບໍ່ຈຳເປັນມາໃສ່ສູດເລີຍເນາະ. ຖ້ານ້ອງໃດຢາກຮຽນຕິວກ່ຽວກັບເທັກນິກການແກ້ໂຈດຈັ່ງຊີ້ເນາະ ທີ່ຫຼາຍໆໃນຄອร์ສຕິວເສັງຈົບສາດໝູ່ສີ່ ໝູ່ເຈັດ ແຕ່ມື້ນີ້ຈົນຫາມື້ເສັງ ແລະ ນ້ອງໃດທີ່ສົນໃຈຈະເຂົ້າຮຽນຕິວ ມຊ ມວສ ເນາະ ແລະ ສະຖາບັນຕ່າງໆ ແມ່ນສາມາດສະໝັກໄດ້ແລ້ວເດີ ໃນປັດຈຸບັນນີ້ເນາະ. ແລ້ວເຮົາມາພົບກັນໃໝ່ໃນຄລິບຕໍ່ໄປ.